ປາ ແຕ່ງໂຕງາມເລີຍ ມື້ນີ້ຊິໄປໃສນໍ? ມື້ນີ້ບ່າວໄທຂໍໝັ້ນລູກສາວເຈົ້າເດີ. ແມ່ ໂອ້ຍ ແມ່ແກ້ມແດງໆເລີຍພີ່ນ້ອງ ປູ້ ພີ່ນ້ອງເອີຍ. ຊື້ເຂົ້າກິນນະ ຮະ? ບໍ່ມີເງິນ ບໍ່ມີເງິນຢາກຊື້ເຂົ້າກິນ. ມື້ນີ້ມີ FC ຝັ່ງໄທຂໍໝັ້ນລູກສາວເຈົ້າໄດ້ບໍ່? ເຈົ້າຊິໃຫ້ບໍ່ ລູກສາວບໍ່ ໄປຢູ່ໄທ? ໄດ້ ໄດ້ ໄດ້ແນວທຸກແນວຍາກ. ເພາະວ່າຄ່າດອງກໍ 30 ລ້ານຄືເກົ່າ. ຄືກັນ ຄືເກົ່າ ແມ່ນຄືກັນບໍ່? ຄືເກົ່າ. ບໍ່ມີເງິນຊື້ເຂົ້າກິນ ກໍເລີຍຄ່າດອງຂ້ອຍຫຼຸດ 30 ລ້ານ. ລ້ານ ຍັງ 30 ລ້ານຄືເກົ່າ. ໂອ້ ບໍ່ຫຼຸດ ບໍ່ຫຼຸດພີ່ນ້ອງ. ແມ່ນ ແຕ່ຂໍໝັ້ນໄວ້ກ່ອນ 200,000 ກໍເອົາ ມີວ່າ. ແມ່ນ ໝັ້ນກ່ອນກໍໄດ້. ນີ້ ແຕ່ວ່າຄ່າດອງບໍ່ໄດ້ຫຼຸດ ຄ່າດອງບໍ່ໄດ້ຫຼຸດ. ແມ່ນ 30 ລ້ານຄືເກົ່າ. ຕະຫຼົກເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ ບັນຍາກາດຍາມແລງພີ່ນ້ອງເອີຍ. ມື້ນີ້ບ່າວຕາກະຊິໄປຢ້ຽມສາວຄຳພີ່ນ້ອງ ເພາະວ່າບ່າວຕາກະບໍ່ໄດ້ໂທຫາສາວຄຳເດ້ ຈັກຊິໄດ້ພໍ້ຫຼືບໍ່ພີ່ນ້ອງເອີຍ. ເພາະວ່າບ່າວຕາກະ FC ຫຼາຍໆຄົນໃຫ້ບ່າວຕາກະໄປຢ້ຽມຢາມສາວຄຳຫຼາຍໆຄົນພີ່ນ້ອງເອີຍ. ມື້ນີ້ບ່າວຕາກະມີເຊີໄພຈາກ FC ຝັ່ງໄທພີ່ນ້ອງ. ບ່າວຕາກະບໍ່ໄດ້ບອກວ່າສາວຄຳມີຜູ້ໃຫຍ່ໃຈດີຝາກເງິນມາ 600,000 ກີບພີ່ນ້ອງ ເພາະວ່າຜູ້ໃຫຍ່ໃຈດີກະເຫັນສາວຄຳກະເປັນລູກກຳພ້າພີ່ນ້ອງ ເປັນຄົນທີ່ຫາເງິນຜູ້ດຽວໃນເຂດໝູ່ບ້ານນີ້ ເພາະວ່າລາວກະລ້ຽງອ້າຍລ້ຽງແມ່ພີ່ນ້ອງ ເພາະວ່າອ້າຍເອື້ອຍກະສີ່ຄົນ ກະຈະເປັນປາເກີເດ້ ສ່ວນແຕ່ສາວຄຳກະປາກໄດ້ພີ່ນ້ອງ ເພິ່ນກະເລີຍຮຽນຈົບມາກະບໍ່ມີວຽກເຮັດ ກະເລີຍເພິ່ນກະໄປເຮັດງານພີ່ນ້ອງ. ກະມີຜູ້ໜຶ່ງຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນເຫັນແລ້ວເພິ່ນກະສົງສານພີ່ນ້ອງ ເພິ່ນກະມາຝາກເງິນນຳບ່າວຕາ 600,000 ກີບ ໃຫ້ສາວຄຳຊື້ແປ້ງນົວ ຊື້ສະບູພີ່ນ້ອງ. ບັນຍາກາດໃນເຂດຊົນນະບົດໝູ່ບ້ານສາວຄຳກະປະມານສ່ຳນີ້ເດ້ພີ່ນ້ອງເອີຍ ມັນບໍ່ຫຼາຍ ເຫັນບໍ່? ຢູ່ທາງພຸ້ນກະຈະເປັນຖະໜົນດິນດຳເດ້ ເສັ້ນທາງນັ້ນພີ່ນ້ອງ ເມືອງນອງ ທາງນີ້ກະໄປທາງນີ້ກະຈະເປັນເມືອງຕະໂອ້ຍເດ້. ອັນນີ້ຈະເປັນຫຼັກເຄືອຂ່າຍພີ່ນ້ອງ ບັນຍາກາດຍາມແລງໆ ວິວກະສຸດສົດງົດງາມເລີຍພີ່ນ້ອງ. ໝູ່ບ້ານຂອງສາວຄຳ ອັນນີ້ກະຈະເປັນເຮືອນສາວຄຳ ເຫັນບໍ່ພີ່ນ້ອງ ເຮືອນສາວຄຳ. ອັນນີ້ເຮືອນຄົວກະຍັງບໍ່ທັນໄດ້ແລ້ວ ເພາະວ່າສາວຄຳຜູ້ດຽວຫາເງິນຫາຄຳພີ່ນ້ອງເອີຍ ລ້ຽງໃນຄອບຄົວ. ຈັ່ງໃດກະຮັບຊົມນຳກັນພີ່ນ້ອງເອີຍ. ອັນນີ້ກະຈະຄົນປາກຶມັນເດ້ພີ່ນ້ອງ ນີ້ເດ້ ນີ້ເອື້ອຍລາວພີ່ນ້ອງ ຄົນປາກຶມັນເດ້ ເພິ່ນວ່າບໍ່ໄດ້ພີ່ນ້ອງເອີຍ. ດຽວບ່າວຕາຊິຖາມກ່ອນ. ນີ້ເຫັນບໍ່ພີ່ນ້ອງ ເພິ່ນບໍ່ກ້າເລີຍ ເຫັນບໍ່ ເພິ່ນກະຊິໜີໄປ ເພາະວ່າຄົນປາກຶວ່າບໍ່ໄດ້ພີ່ນ້ອງ. ໂອ້ ສາວຄຳຢູ່ເຮືອນບໍ່? ໂອ້ ເຮັດຫຍັງ? ໂອ້ ສາວຄຳຢູ່ເຮືອນພີ່ນ້ອງ. ອະນຸຍາດຂຶ້ນເຮືອນກ່ອນເດີພີ່ນ້ອງເອີຍ. ນີ້ພີ່ນ້ອງ ບັນຍາກາດຍາມແລງໆ ພີ່ນ້ອງ ອະນຸຍາດຂຶ້ນເຮືອນຂຶ້ນຊານກ່ອນເດີພີ່ນ້ອງ. ອັນນີ້ແບບເຂດຊົນນະບົດໝູ່ບ້ານເຮົາກະ ເວລາເຮົາມາຢ້ຽມຢາມນີ້ຕ້ອງຂຶ້ນເຮືອນຂຶ້ນຊານເລີຍເດ້ພີ່ນ້ອງ. ອໍ ມັນກະຊິມືດເລີຍພີ່ນ້ອງເອີຍ. ນີ້ເຮືອນຂອງສາວຄຳ. ປາ ອັນນີ້ກໍຄືເອື້ອຍຂອງສາວຄຳ ເພິ່ນກະປາກບໍ່ໄດ້. ອັນນີ້ກະອ້າຍພີ່ນ້ອງ ອ້າຍຂອງສາວຄຳ ປາກບໍ່ໄດ້ຄືເກົ່າເດ້ພີ່ນ້ອງ. ໂອ້ ຈັກເພິ່ນເບິ່ງອີ່ຫຍັງພີ່ນ້ອງເອີຍ. ເຮີ້ຍ ເບິ່ງຫຍັງ? ມາຫຼິ້ນໂດ ຫຼິ້ນມືຖື. ໂອ້ ເພິ່ນວ່າ ຂ້ອຍກໍຢາກເບິ່ງພາບຄືກັນ ແຕ່ບໍ່ໄດ້ຍິນເລີຍສຽງ ເຫັນແຕ່ຮູບຊື່ໆ ພີ່ນ້ອງ. ເພິ່ນກໍຊິສານສະວິງພາດເຂົ້າ ເຫັນບໍ່? ນີ້ພີ່ນ້ອງ ເພາະວ່າເອື້ອຍຂອງສາວຄຳກະ ຜູ້ນີ້ກະປາກບໍ່ໄດ້ ເພິ່ນກຳລັງຊິໜຶ້ງເຂົ້າຊ່ວຍວຽກອີ່ພໍ່ອີ່ແມ່ ພີ່ນ້ອງເອີຍ. ແບບເຮືອນຂອງສາວຄຳກະຈະມີສາວຄຳປາກໄດ້ພີ່ນ້ອງ. ຜູ້ໃດກະບໍ່ມີໃຜເອົາເລີຍພີ່ນ້ອງເອີຍ. ເອື້ອຍສາວຄຳກະຄົນປາກກຶ ອ້າຍກະປາກກຶ ສີ່ຄົນ ເອື້ອຍສອງຄົນ ອ້າຍສອງຄົນ ພີ່ນ້ອງ. ຈຸດນີ້ກະເປັນຈຸດບ່ອນເຂົາເຈົ້າເຮັດກິນ ເຫັນບໍ່? ເຮືອນຊານບ້ານຊ່ອງຂອງສາວຄຳປະມານສ່ຳນີ້ພີ່ນ້ອງເອີຍ. ນີ້ເພິ່ນກະຊິໜຶ້ງເຂົ້າ. ຄັນເຮົາເອີ້ນກະມັນບໍ່ໄດ້ຍິນເດ້ພີ່ນ້ອງ ຄັນເຮົາເອີ້ນເດ້ ແຕ່ເພິ່ນກະຊ່ອຍໜຶ້ງເຂົ້າ ແບບສາວຄຳປາກໄດ້ ສາວຄຳກະໄປເຮັດງານຢູ່ເນາະ ຢູ່ສະຫວັນນະເຂດລະພີ່ນ້ອງ ແຕ່ເງິນເດືອນບໍ່ຫຼາຍ ສາວຄຳກໍເລີຍກັບພີ່ນ້ອງເອີຍ. ເຮືອນຊານຂອງເພິ່ນກໍຍັງບໍ່ທັນແລ້ວ ເຫັນບໍ່? ເຂົາເຈົ້າແອ້ມດ້ວຍໄມ້ເຫ້ຍກະຍັງບໍ່ທັນໄດ້ແລ້ວພີ່ນ້ອງ. ນີ້ ມີແຕ່ສາວຄຳຜູ້ດຽວຫາເງິນ ເງິນເດືອນກະເດືອນໜຶ່ງ 1,300,000 ກີບ 1,300,000 ມັນບໍ່ກຸ້ມພີ່ນ້ອງ. ສະບາຍດີ. ໂດຍ ສະບາຍດີ. ປາ ແຕ່ງໂຕງາມເລີຍ ມື້ນີ້ຊິໄປໃສນໍ? ຫາກະມາແຕ່ເມືອງ. ຫາກະມາແຕ່ເມືອງ. ແມ່ນ. ໄປຊື້ອີ່ຫຍັງ? ໄປຊື້ສະບູ ຊື້ສະບູ. ແມ່ນ. ໂອ້ ຊື້ແຟັບຊັກເຄື່ອງ ຊື້ແຟັບຊັກເຄື່ອງ. ໃສ່ວ່າຊິລົງສະຫວັນມື້ນີ້ ບໍ່ໄດ້ກັບຊ້ຳ ບໍ່ໄດ້ກັບຊ້ຳ. ໂດຍ ເອື້ອຍບໍ່ສະບາຍ ເອື້ອຍບໍ່ສະບາຍ. ແມ່ນ ບໍ່ມີເງິນຈ້າງລົດອີກ ບໍ່ມີເງິນຈ້າງອີກ. ໂອ້ ບໍ່ມີເງິນຈ້າງລົດເລີຍ. ນີ້ກໍຄືອີ່ແມ່ເນາະ. ແມ່ນ. ມື້ນີ້ບ່າວໄທຂໍໝັ້ນລູກສາວເຈົ້າເດີ. ແມ່. ໂອ້ຍ ແມ່ກໍແກ້ມແດງໆເລີຍພີ່ນ້ອງ. ປູ້ ພີ່ນ້ອງເອີຍ ຊື້ເຂົ້າກິນນະ. ຮະ? ບໍ່ມີເງິນ ບໍ່ມີເງິນຈັກຊື້ເຂົ້າກິນ. ມື້ນີ້ມີ FC ຝັ່ງໄທຂໍໝັ້ນລູກສາວເຈົ້າໄດ້ບໍ່? ໝັ້ນໄດ້ບໍ່? FC ໜຸ່ມໄທຂໍໝັ້ນລູກສາວເຈົ້າ ເພິ່ນໃຫ້ກ່ອນ 200,000 ກີບ ເຈົ້າຊິໃຫ້ບໍ່ ລູກສາວບໍ່ ໄປຢູ່ໄທ? ໄດ້ ໄດ້ ໄດ້ແນວທຸກແນວຍາກ. ເພາະວ່າຄ່າດອງກໍ 30 ລ້ານຄືເກົ່າ. ຄືກັນນີ້ແຫຼະ. ຄືເກົ່າ ແມ່ນຄືກັນບໍ່? ຄືເກົ່າ ພີ່ນ້ອງເອີຍ. ຄືເກົ່າແລ້ວ ທຸກຍາກ. ອີ່ແມ່ຊໍຄຳກໍຕະຫຼົກຫຼາຍພີ່ນ້ອງເອີຍ. ເພິ່ນວ່າຢາກ ບໍ່ມີຊື້ເຂົ້າ ບໍ່ມີເງິນຊື້ເຂົ້າກິນ ກໍເລີຍຄ່າດອງຂ້ອຍຫຼຸດ 30 ລ້ານ. ນະ ອີ່ແມ່ຢາກໄດ້ແຮງຕອນນີ້ພີ່ນ້ອງ. ມື້ນີ້ມາຢ້ຽມຢາມສາວຄຳຄືເກົ່າ ບັນຍາກາດຍາມແລງພີ່ນ້ອງເອີຍ. ເພາະວ່າບ່າວຕາກະຫາກະມາແຕ່ເມືອງເຊໂປນ ໄປຢ້ຽມຢາມສາວປານ ເປັນລູກກຳພ້າ ພໍ່ແມ່ກະເສຍເບິດພີ່ນ້ອງ. ເປັນໜ້າສົງສານສາວປານເລີຍ ຢູ່ນຳກັນສາມຄົນກັບເອື້ອຍ ເອື້ອຍກະບໍ່ມີໃຜເອົາພີ່ນ້ອງ. ອັນນີ້ກະສາວຄຳພີ່ນ້ອງເອີຍ ສາວຄຳ ສາວບ້ານປ່າ ສາວເຜົ່າມົ້ງກອງພີ່ນ້ອງ. ຖ້າມີເງິນ ມື້ໃດເຈົ້າຊິລົງສະຫວັນ? ຖ້າມີເງິນກະອາທິດໜ້າຊິລົງ. ອາທິດໜ້າບໍ່? ແມ່ນ. ເພາະວ່າມີຜູ້ໃຫຍ່ໃຈດີ FC ຄົນໜຶ່ງເວົ້າວ່າ ຄັນຖ້າ FC ເຮັດໃຫ້ໃບສະປອດ ນ້ອງຊິຂ້າມໄທໄດ້ບໍ່? ໄດ້ບໍ່? ໄປໄດ້ບໍ່? ແມ່ນ. ບໍ່ໄດ້ຢ້ານບໍ່ປະເທດໄທບໍ່? ລົດຫຼາຍເດ້. ບໍ່ ບໍ່ຄືແຖວບ້ານເຮົາ ໝູ່ຫຼາຍໝາຫຼາຍ ທາງນັ້ນລົດຫຼາຍເດ້ ໄປໄດ້ເນາະ. ໄປໄດ້. ຈັ່ງໃດກໍຕ້ອງສູ້ເນາະ. ແມ່ນ. ຖ້າມີຄົນດູແລກໍຢູ່ໄທເລີຍ. ແມ່ນ. ພີ່ນ້ອງເອີຍ ເພາະວ່າມີຄົນໜຶ່ງວ່າ ເຈົ້າຖາມໃຫ້ສາວຄຳນີ້ເດີ ຂ້ອຍຊິເຮັດໃບສະປອດໃຫ້ ສາວຄຳມາແທ້ບໍ່ປະເທດໄທ ເພາະວ່າຂ້ອຍເປັນຫ່ວງສາວຄຳ ໄປເຮັດງານຢູ່ລາວ ເງິນເດືອນບໍ່ຄ່ອຍດີເລີຍເນາະ. ແມ່ນ. ນີ້ພີ່ນ້ອງ ເພາະວ່າບ່າວຕາຄິດວ່າສາວຄຳກະຊິກັບສະຫວັນມື້ນີ້ ກໍເລີຍບໍ່ໄດ້ກັບ. ເອື້ອຍບໍ່ສະບາຍຄືເກົ່າບໍ່? ແມ່ນ ເອື້ອຍບໍ່ສະບາຍກັບແມ່. ແມ່ບອກໃຫ້ຢູ່ກ່ອນລະວ່າ. ອໍ ໂດຍ ໂດຍ ໂດຍ. ມາມື້ນີ້ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ທັນກິນ. ຍັງບໍ່ທັນກິນ? ໂດຍ. ອໍ ເປັນຫຍັງຄືບໍ່ກິນເຂົ້າ? ອົດເຂົ້າບໍ່ ຫຼືວ່າບໍ່ມີເຂົ້າ? ບໍ່ມີອາຫານ. ບໍ່ມີອາຫານ? ແມ່ນ ບໍ່ມີເຂົ້າ ບໍ່ມີອາຫານ. ບໍ່ມີອາຫານກິນ ເອົາໄກ່ໂລດ. ບໍ່ມີໄກ່. ລັກໄກ່ແມ່ມາກິນໂລດ. ຄັນມີດອກບໍ່ຍາກ ຈັບກິນໂລດ ແຕ່ມັນບໍ່ມີ. ຢູ່ໃສອ້າຍເຈົ້າຄົນໜຶ່ງ ຄົນທີ່ປາກເກີດນະ? ຢູ່ລຸ່ມ. ຢູ່ຕາລາງບໍ່? ໂດຍ ຢູ່ລຸ່ມ. ໂອ້ ພີ່ນ້ອງເອີຍ ເພາະວ່າອ້າຍມື້ນີ້ກໍຄົບໜ້າຄົບຕາຢູ່ເຮືອນເບິດເນາະ. ແມ່ນ. ຫາກະມາແຕ່ໄຮ່ບໍ່? ແມ່ນ. ໂອ້ ພີ່ນ້ອງເອີຍ ມື້ນີ້ມາຢ້ຽມຢາມສາວຄຳພີ່ນ້ອງ ເພາະວ່າບ່າວຕາມີ FC ຄົນໜຶ່ງໃຫ້ບ່າວຕາໄປໝັ້ນໄວ້ພີ່ນ້ອງເອີຍ ກໍເລີຍອີ່ແມ່ສາວຄຳເວົ້າວ່າ 200,000 ກີບໝັ້ນໄດ້ ແຕ່ຄ່າດອງຂ້ອຍບໍ່ຫຼຸດເດີ 30 ລ້ານ ຂ້ອຍຢາກຊື້ເຂົ້າແຮງ ຂ້ອຍບໍ່ມີເຂົ້າກິນແລ້ວ ເພິ່ນວ່າພີ່ນ້ອງ. ອັນນີ້ຈະເປັນລູກສາວຫຼ້າເນາະ. ໂດຍ. ແມ່ຮັກແມ່ແພງພີ່ນ້ອງ. ໝົດລຽບ. ນີ້ພີ່ນ້ອງ ອ້າຍເພິ່ນມາຄົບໜ້າຄົບຕາເດ້ ທັກທາຍກ່ອນ. ສະບາຍດີ. ສະບາຍດີ ມາ ຈັບມືພີ່ນ້ອງ. ເອົາ ສະບາຍດີ. ເຫັນບໍ່ ເວົ້າບໍ່ໄດ້ເດ້ພີ່ນ້ອງ. ກິນເຂົ້າແລ້ວບໍ່? ໂອ້ ພີ່ນ້ອງເອີຍ ອັນນີ້ກໍປາກເກີ ອັນນີ້ກໍປາກເກີ ອັນນີ້ກໍປາກເກີພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ສົງສານເລີຍພີ່ນ້ອງ ຄອບຄົວຂອງສາວຄຳ. ຮະ? ໜຶ້ງເຂົ້າ. ໂອ້ ແຕ່ຈາໂດຍ. ໂອ້ ໜຶ້ງເຂົ້າແຕ່ຈາໂດຍ ຈາໂດຍເຈີ ກິນແລ້ວ. ເຫັນບໍ່ພີ່ນ້ອງ ແມ່ນໆ ບ່າວຕາເວົ້າຫຍອກພີ່ນ້ອງ ບ່າວຕາເວົ້າແທ້ເດ້ ເພາະວ່າແຕ່ອ້າຍສາວຄຳເກີດກັບເອື້ອຍສາວຄຳເກີດ ກໍບໍ່ມີໃຜໄປຊ່ວຍເລີຍພີ່ນ້ອງ. ສະບາຍດີ ສະບາຍດີ. ພີ່ນ້ອງເອີຍ ແປກແນ່ເນາະ ສາວຄຳເນາະ ເຮືອນນ້ອງເນາະ. ແມ່ນ. ມີສີ່ຄົນເລີຍພີ່ນ້ອງເອີຍ ຈັກກຳມາແຕ່ໃສເນາະ. ແມ່ນ. ສີ່ຄົນປາກເກີ ຜູ້ຍິງສອງ ຜູ້ຊາຍສອງເນາະ. ແມ່ນ. ໂອ້ຍ ພີ່ນ້ອງ ເປັນໜ້າສົງສານເລີຍ. ໃຄແຕ່ມີລູກສາວຫຼ້າປາກໄດ້ພີ່ນ້ອງ ໃຄບໍ່ມີລູກສາວຫຼ້ານີ້ແລ້ວເລີຍພີ່ນ້ອງ. ຈັກຊິວ່າຈັ່ງໃດພີ່ນ້ອງ ຄັນເວລາບ່າວຕາຖາມສະບາຍດີ ເພິ່ນກໍນົບມືຊື່ໆເດ້ພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ມາເຮືອນມາຊານສາວຄຳ ບໍ່ແມ່ນບ່າວບຸນຕາສ້າງຄອນເທັນເອົາເດ້ພີ່ນ້ອງ ບ່າວບຸນຕາເວົ້າແທ້ເດ້. ແຕ່ລະເທື່ອອ້າຍນ້ອງເກີດ ເອື້ອຍນ້ອງເກີດ ບໍ່ມີໃຜໄປຊ່ອຍເລີຍບໍ່? ບໍ່ມີເລີຍເນາະ. ໂດຍ ໂອ້ ພີ່ນ້ອງເອີຍ ມີແຕ່ເຈົ້າຫາເງິນຫາຄຳເອງ ໄປຮັບຈ້າງ. ແມ່ນ ແລ້ວກໍແມ່ ແລ້ວກໍແມ່ໄປຂາຍໜໍ່ໄມ້ຂາຍເຫັດ. ໂອ້ ພີ່ນ້ອງ ນີ້ນະ ສົງສານພີ່ນ້ອງເອີຍ. ຈັ່ງໃດມື້ນີ້ກໍມີຜູ້ໃຫຍ່ໃຈດີຝັ່ງໄທຝາກເງິນມາເດີ. ໂດຍ ເພາະວ່າຜູ້ໃຫຍ່ໃຈດີຝັ່ງໄທກໍຈະເຫັນນ້ອງໄປທຳງານຢູ່ປະເທດລາວ ຫຼືວ່າຢູ່ສະຫວັນນະເຂດ ເງິນເດືອນກໍບໍ່ຄ່ອຍດີເນາະ. ແມ່ນ ລ້ຽງແມ່ ລ້ຽງອ້າຍ ລ້ຽງເອື້ອຍ ພີ່ນ້ອງເອີຍ. ເອື້ອຍກໍປາກກື ອ້າຍກໍປາກກື ມີແຕ່ນ້ອງຄຳຜູ້ດຽວຫາເງິນຫາຄຳ ມັນກໍຊິບໍ່ກຸ້ມກິນເນາະນ້ອງ. ແມ່ນ ມື້ນີ້ກໍມີຜູ້ໃຫຍ່ໃຈດີຝາກເງິນມາ 600,000 ກີບເດີ. ໂດຍ ຂອບໃຈ. ຂໍຂອບໃຈຜູ້ໃຫຍ່ໃຈດີ ອວຍພອນຜູ້ໃຫຍ່ໃຈດີກ່ອນແດ່. ໂດຍ ຂອບໃຈເດີ. ອ້າວ ເວົ້າຫຼາຍໆ ຄັນເຈົ້າເວົ້າບໍ່ຫຼາຍ ຂ້ອຍຊິເອົາຄືນໄດ໋. ຮະ ເອົາແລ້ວ ໄດ້ເງິນຫຼາຍແລ້ວ ເວົ້າບໍ່ອອກບໍ່ໄດ້ ຂ້ອຍຊິເອົາຄືນ ເງິນຈັກໜ້ອຍນີ້ ຂ້ອຍເອົາເມືອຄືນໄດ໋. ຮະ ຂໍຂອບໃຈກ່ອນ ເປັນບໍ່? ອວຍພອນບໍ່? ອວຍພອນ ອວຍພອນບໍ່ເປັນ. ຮະ ອວຍພອນບໍ່ເປັນ ອວຍພອນບໍ່ເປັນ ເວົ້າພາສາມັງກອງໂລດ. ດຽວຂ້ອຍຊິແປໃຫ້ດອກ. ເວົ້າໄດ້ບໍ່? ບໍ່ໄດ້ແລ້ວແມ່ນພາສາມັງກອງ. ເອົ້າ ເປັນຄົນມັງກອງກໍເວົ້າພາສາມັງກອງບໍ່ໄດ້. ເອົ້າ ເວົ້າແລ້ວແມ່. ຕອນນີ້ສາວຄຳກໍຊິມາເອີ້ນອ້າຍເພິ່ນພີ່ນ້ອງ ໃຫ້ຢູ່ນັ່ງນຳກັນ. ຂໍຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທຫຼາຍໆ ພີ່ນ້ອງເອີຍ ເພາະວ່າຜູ້ໃຫຍ່ໃຈດີກໍເປັນຫ່ວງນ້ອງຄຳ ໃຫ້ຊື້ເຂົ້າ ຊື້ແປ້ງນົວເດີ. ໂດຍ ແລ້ວກະເຫຼືອທີ່ນັ້ນກະນ້ອງຊື້ສະບູແດ່ ວ່ານ້ອງໄປຫາຮັບຈ້າງກະເງິນກະບໍ່ຫຼາຍເນາະ. ໂດຍ ຕອນນີ້ກະເອື້ອຍບໍ່ ອັນນີ້ບໍ່? ແມ່ນ ເອື້ອຍ ອັນນີ້ກະອ້າຍ. ໂດຍ ປາກບໍ່ໄດ້ເບິດ. ແມ່ນ ປາກ ສ່ວນອ້າຍຜູ້ທີສອງກັບເອື້ອຍຜູ້ທີໜຶ່ງຢູ່ໃສ? ຢູ່ລຸ່ມ ຢູ່ລຸ່ມເນາະ. ໂອ້ ພີ່ນ້ອງເອີຍ ຕອນນີ້ກະຂໍຂອບໃຈກ່ອນ ຜູ້ໃຫຍ່ໃຈດີເປັນບໍ່ນ້ອງ? ໂດຍ ຂໍຂອບໃຈຜູ້ໃຫຍ່ໃຈດີເດີ ທີ່ຝາກເງິນໃຫ້ນ້ອງ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍລ່ຳລວຍເດີ ຂໍໃຫ້ຖືກເລກຫົກໂຕເດີ. ແມ່ນ ເຊົາເຈັບເຊົາໄຂ້. ໂດຍ ຖ້າຢາກໄດ້ເມຍ ຖ້າຢາກໄດ້ເມຍ ມາຫາສາວຄຳ ຖ້າຢາກໄດ້ເມຍແລ້ວມາຫາສາວຄຳເດີ. ຄ່າດອງບໍ່ແພງບໍ່? ຄ່າດອງບໍ່ແພງ 30 ລ້ານ. ນີ້ພີ່ນ້ອງ ຖ້າຢາກໄດ້ເມຍມາຫາສາວຄຳເດີ ເພິ່ນວ່າຄ່າດອງບໍ່ແພງ 30 ລ້ານກີບ ພີ່ນ້ອງເອີຍ. ອັນນີ້ກໍຄືອ້າຍກົກບໍ່? ແມ່ນ ອ້າຍກົກ. ໂອ້ ເພາະວ່າເພິ່ນກະມີແຕ່ເຮັດໄຮ່ເຮັດສວນເນາະ. ແມ່ນ ໄປຮັບຈ້າງກໍເຂົາບໍ່ເອົາເນາະ. ແມ່ນ ຄົນປາກກືອີກ ພີ່ນ້ອງເອີຍ ເຮັດຫຍັງກໍບໍ່ໄດ້ ເຮັດຫຍັງບໍ່ໄດ້ ເຂົາເຈົ້າບໍ່ເອົາ. ໂອ້ ຜູ້ໃດຢາກໄດ້ລົດນຳເຈົ້າ ຜູ້ໃດຫະ ຜູ້ຂໍນຳລົດ? ຜູ້ເມື່ອກີ້ນີ້ຫະ. ໂອ້ ອ້າຍຜູ້ທີສອງພຸ້ນບໍ່? ແມ່ນ ອ້າຍຜູ້ທີສອງ. ໂອ້ ບໍ່ມີລົດຂີ່ ບໍ່ມີລົດຂີ່ ເນາະ. ອ້າຍເຈົ້າຄິດວ່າເຈົ້າມີເງິນຫຼາຍເນາະ. ແມ່ນ ມາແຕ່ສະຫວັນເນາະ. ແມ່ນ ເພາະວ່ານ້ອງກໍ ໂອ້ຍ ສູ້ຊີວິດບໍ່ໄຫວຊ້ຳ ພີ່ນ້ອງເອີຍ. ແມ່ນ ເງິນເດືອນກໍຕ່ຳ ພີ່ນ້ອງ. ຜູ້ໃດເຫັນແຕ່ໜ້າຜາກຫັ້ນ? ເອື້ອຍ ເອື້ອຍ. ເອົາແລ້ວ ຄືປິດອີກ ພີ່ນ້ອງ. ບໍ່ໄດ້ເລີຍ ເຫັນແຕ່ໜ້າຜາກ ພີ່ນ້ອງ ບໍ່ກ້າເລີຍ ພີ່ນ້ອງ ບໍ່ກ້າເອົາກ້ອງບໍ່ ເອື້ອຍບໍ່? ບໍ່ ເຂົາເຈົ້າບໍ່ກ້າເຂົ້າກ້ອງ. ໂອ້ ພີ່ນ້ອງ ບໍ່ຄືນ້ອງເດ້ມັກ. ສ່ວນເອື້ອຍຜູ້ນີ້ກ້າເນາະ. ແມ່ນ ອ້າຍຜູ້ນີ້ກໍກ້າເນາະ. ແມ່ນ ສ່ວນເອື້ອຍຜູ້ທີໜຶ່ງປາກກືກໍບໍ່ກ້າອີກ. ບໍ່ກ້າ. ໂອ້ ເຂົ້າໃນໝົດແລ້ວ ເຂົ້າໃນໝົດແລ້ວ ພີ່ນ້ອງເອີຍ. ອັນນີ້ກໍໜຶ້ງເຂົ້າ ໜຶ້ງເຂົ້າໄດ້ ເກືອມົດເກືອເປັດໄດ້. ໄດ້ ໂອ້ ເຮັດໄຮ່ ເຮັດໄຮ່ເຮັດນາໄດ້ ໄດ້ເນາະ. ແມ່ນ ໄປຫາໜໍ່ໄມ້ ໄປຫາອີ່ຫຍັງກໍໄດ້ເນາະ. ໄດ້ ແຕ່ຂາຍເຫັດໄດ້ບໍ່? ຂາຍບໍ່ໄດ້ ຂາຍບໍ່ໄດ້ ມີແຕ່ໃຫ້ແມ່ໄປຂາຍ. ໂອ້ ພີ່ນ້ອງ ສອງຄົນນີ້ແຫຼະບໍ່ ໄປຫາເຫັດ ຫາໜໍ່ໄມ້? ສອງຄົນ. ໂອ້ ຫຼັງຈາກໄດ້ເຫັດໄດ້ປາແລ້ວ ໃຫ້ແມ່ໄປຂາຍຢູ່ເມືອງ. ແມ່ນໆ ຍ່າງເອົາ ຍ່າງ ເອົາ ສົມມຸດວ່າເອື້ອຍເຈົ້າຢາກຊື້ເຄື່ອງ ຢາກຊື້ເສື້ອ ເອົາ ສົມມຸດວ່າຜູ້ໃດໄປຊື້ໃຫ້? ເຂົາເຈົ້າພາຫຼານຜູ້ນ້ອຍໄປນຳ. ໂອ້ ແລ້ວເຂົາເຈົ້າກໍຖາມໃຫ້ລາຄາ. ອໍ ຜູ້ນັ້ນແປພາສາໃຫ້. ແມ່ນ ເຂົາເຈົ້າແປໃຫ້. ພີ່ນ້ອງເອີຍ ມື້ນີ້ກະນ້ອງຄຳກະດີໃຈຫຼາຍ ມີຜູ້ໃຫຍ່ໃຈດີຝາກເງິນມາ ໂດຍ ພີ່ນ້ອງເອີຍ. ຂອບໃຈເດີ. ນີ້ພີ່ນ້ອງ ເພິ່ນວ່າຂອບໃຈຫຼາຍໆເດີ ອ້າຍເດີ ທີ່ຝາກເງິນມາ ເພາະວ່ານ້ອງຄຳກະເຂົ້າກິນກະບໍ່ກຸ້ມເນາະ. ແມ່ນ ເຮືອນມັນຫຼາຍເນາະ ແປດຄົນບໍ່? ແປດຄົນ ຄົນທີ່ເວົ້າໄດ້ແປດຄົນ ສີ່ຄົນ ສີ່ຄົນ ຄົນທີ່ປາກເກີສີ່ຄົນ ສີ່ຄົນ. ໂອ້ຍ ພີ່ນ້ອງເອີຍ ຄົນສູ້ຊີວິດອີ່ຫຼີ ພີ່ນ້ອງ ເປັນໜ້າສົງສານຊາວລາວຄົນນີ້ ພີ່ນ້ອງເອີຍ. ເພາະວ່າມື້ນີ້ບ່າວຕາກະຊິມາມອບເງິນ ນ້ອງກະເວົ້າບໍ່ອອກເລີຍ ດີໃຈບໍ່ນ້ອງ? ແມ່ນ ເວົ້າບໍ່ອອກ ດີໃຈ. ຈັກເປີເຊັນດີໃຈ? 100 ເປີເຊັນ 100 ເປີເຊັນເນາະ. ໂດຍ ຕອນນີ້ອີ່ແມ່ໄປໃສຄືບໍ່ເຫັນ? ເຂົ້າເມືອງແລ້ວ ເຂົາໄປສັກຢາແລ້ວ. ໄປສັກຢາແລ້ວ ບໍ່ສະບາຍບໍ່? ບໍ່ສະບາຍ. ໂອ້ ອີ່ແມ່ຍ່າງເອົາບໍ່? ຍ່າງເອົາ ຍ່າງເອົາ. ໂອ້ ແມ່ບໍ່ມີລົດ. ເພື່ອຊິຮອດບ້ານກັບກະ ຄ່ຳແລ້ວເນາະ. ແມ່ນ ກັບໄປກັບມາກະປະມານ 10 ປາຍກວ່າຫຼັກເດ້ພີ່ນ້ອງເອີຍ ແຕ່ນີ້ຫາເມືອງນອງພີ່ນ້ອງ. ມື້ນີ້ກະມາຢ້ຽມຢາມສາວຄຳ ກະຢູ່ເຮືອນຢູ່ຊານ ຄິດວ່າບໍ່ໄດ້ເຈີສາວຄຳເດ້ ຄິດວ່າສາວຄຳລົງສະຫວັນແລ້ວ ເພາະວ່າສາວຄຳມື້ນີ້ກະຢູ່ເຮືອນຢູ່ຊານ ເພາະວ່າເອື້ອຍບໍ່ສະບາຍຄືເກົ່າເນາະ. ແມ່ນ ບໍ່ມີໃຜເບິ່ງເນາະ ເພາະວ່າເອື້ອຍກັບອ້າຍຢາກເບິ່ງ ເອື້ອຍກັບອ້າຍກະເວົ້າບໍ່ໄດ້ເນາະ. ແມ່ນ ເຂົາເຈົ້າເວົ້າ ແມ່ນ. ຮະ ຍັງ ໃຊ່ວ່າຕອນນັ້ນເອົາເມຍແລ້ວ. ຮະ ຜູ້ນີ້ບໍ່ເອົາເມຍຕອນນັ້ນບໍ່? ຄືຊິແມ່ນຜູ້ນີ້ແຫຼະ ເຮົາກໍຍັງນ້ອຍ ເຮົາບໍ່ຮູ້ຈັກ ບໍ່ຮູ້ບໍ່? ໂອ້ ເຈົ້າບໍ່ເອົາເມຍແຕ່ກ່ອນບໍ່? ເຈົ້າບໍ່ເອົາເມຍບໍ່? ໄດ້ລູກໜຶ່ງແລ້ວ. ໂອ້ ໄດ້ລູກໜຶ່ງແລ້ວພີ່ນ້ອງ. ອັນນີ້ຄືເມຍປະອີກ ແມ່ນບໍ່? ແມ່ນ. ໄດ້ລູກແລ້ວກະ ໄດ້ລູກແລ້ວກໍເມຍປະ ເມຍປະ. ໂອ້ ເພາະວ່າເມຍກໍບໍ່ຢາກລ້ຽງເນາະ ຜົວຜູ້ປັກກືເນາະ. ເປັນຈັ່ງໃດສາວຄຳ ຕອນນີ້ກໍໄດ້ຊື້ເຂົ້າແລ້ວເນາະ? ໂດຍ ໄດ້ຊື້ເຂົ້າ ໄດ້ຊື້ເຂົ້າແລ້ວ. ໂດຍ ມື້ນີ້ອ້າຍມາຢ້ຽມຢາມນ້ອງກໍບໍ່ມີຫຍັງຫຼາຍເດີ. ໂດຍ ເພາະວ່າອ້າຍກໍຊິກັບເຮືອນກັບຊານແລ້ວ ມັນຄ່ຳແລ້ວພີ່ນ້ອງເອີຍ. ຄ່າດອງອ້າຍເມວ່າກະຍັງ 30 ລ້ານຄືເກົ່າບໍ່? ອ້າຍເມເວົ້າບໍ່? ຍັງ 10 ລ້ານ ຍັງ 30 ລ້ານຄືເກົ່າ. ໂອ້ ບໍ່ຫຼຸດ ບໍ່ຫຼຸດພີ່ນ້ອງ. ແມ່ນ ແຕ່ຂໍໝັ້ນໄວ້ກ່ອນ 2 ແສນກໍເອົາ ເມວ່າ. ແມ່ນ ໝັ້ນກ່ອນກໍໄດ້. ນີ້ ແຕ່ວ່າຄ່າດອງບໍ່ໄດ້ຫຼຸດ ຄ່າດອງບໍ່ໄດ້ຫຼຸດ. ແມ່ນ 30 ລ້ານຄືເກົ່າ. ຕະຫຼົກເນາະ. ເອີ ພີ່ນ້ອງເອີຍ ຕອນນີ້ອ້າຍກັບກ່ອນເດີນ້ອງເດີ. ໂດຍ ໂດຍ ເພາະວ່າມີໂອກາດໜ້າ ມີເວລາວ່າງ ອ້າຍມາຢ້ຽມຢາມກັນໃໝ່ເດີ. ໂດຍ ຄລິບນີ້ກໍຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າກໍມາພົບມາພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າລາຕີສະຫວັດ ບັນສະຫວັນ. ໂດຍ ບັນສະຫວັນ ບາຍບາຍ. ເອົາ ພີ່ນ້ອງ ຈະໄດ້ບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ບອມຕາກະຊິມາສະພານບຸນແທນຈາກຜູ້ໃຫຍ່ໃຈດີຝັ່ງໄທເຮົາພີ່ນ້ອງ. ມື້ນີ້ກະຂໍຂອບຄຸນຫຼາຍໆເດີພີ່ນ້ອງເຮົາຈາກຝັ່ງໄທ ທີ່ສະພານບຸນ ຫຼືວ່າບອມຕາກະມາສະພານບຸນແທນຜູ້ໃຫຍ່ໃຈດີຈາກຝັ່ງໄທ ເພາະວ່າຜູ້ໃຫຍ່ໃຈດີກະເຫັນຄລິບບອມຕາຖ່າຍອັບເດດວິຖີຊີວິດຊາວລາວໜອງຄຳ ຄົນສູ້ຊີວິດ ຫາເງິນຫາຄຳ ກໍຄືລ້ຽງອ້າຍລ້ຽງເອື້ອຍເດ້ ລ້ຽງແມ່ພີ່ນ້ອງ ເປັນລູກກຸມພາພີ່ນ້ອງເອີຍ. ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ກະຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າກະມາພົບມາພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າ ບັນສະຫວັນ ສະບາຍດີເດີ ບາຍບາຍ.